ແບບນີ້ເລີຍລະວະເນາະ. ໃຫ້ເຂົາເຈົ້າໄຖມາສຸດທາງໄປເລີຍ ໄຖມາໃຫ້ມັນສຸດພີ້ເລີຍ. ແຕ່ນ້ຳນະໄຫຼລົງມາພີ້ແມ່ນບໍ່ນະ? ໂດຍ. ລາວຊິມາເບິ່ງ. ອໍ ຕຸພໍ່ໂທມາວ່າ ອັນລົດນະ ເຂົາເຈົ້າໄປເຮັດຢູ່ບ້ານແກ້ງຈອງ. ໂດຍ. ແຕ່ມື້ອື່ນລາວຊິມາເບິ່ງພີ້. ໂດຍ. ໂດຍ ໃຫ້ເຂົາເຈົ້າໄຖມາພີ້ເລີຍແຫຼະເນາະນາງເນາະ. ໂດຍ. ໄຖມາພີ້ເລີຍ. ເຮືອນເພິ່ນຊິເຮັດກວ້າງເທົ່າໃດ ຍາວເທົ່າໃດ? ພະອາຈານເພິ່ນວ່າ ໂທມບອກວ່າເຮັດກວ້າງ 7 ເມັດ ຄວາມຍາວ 9 ເມັດ. ອໍ 7 ຄູນ 9. ໂດຍ 7 ຄູນ 9. ອໍ ກວ້າງບໍ່? ສຸດຍອດເລີຍແຫຼະນາງເອີຍ ໃຫຍ່ກວ່າເຮືອນຕະກິງອີກນະ. ບໍ່ ເຮືອນຕະກິງຄວາມກວ້າງ 8 ເມັດບໍ່? ແນ່ ອັນນີ້ 7 ຄູນ 9. ເອົ້າ 7 ຄູນ 9 ມັນກໍ ອັນນັ້ນມັນ 7 ຄູນ 8 ເດ້. ເນາະ ພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ບັນຍາກາດຍາມເຊົ້າໆເນາະ ພີ່ນ້ອງເນາະ. ພໍດີວ່າທາງອ້າຍຊ່າງລາວມາເກັບລາຍລະອຽດຫ້ອງນ້ຳຫ້ອງໃນ ຄືໝໍ້ຊິແລ້ວເລີຍລະ ພີ່ນ້ອງເອີຍ. ເພາະວ່າທັງນີ້ທັງນັ້ນກະຊ່ວງສອງສາມມື້ທີ່ຜ່ານມາລາວຢຸດໄປຊ່ອຍງານແຕ່ງງານດອງ. ຊ່ວງນີ້ກະຊຸກຊຸມເດ້ພີ່ນ້ອງເນາະ. ຜູ້ໃດຫາເງິນບໍ່ເກັ່ງນີ້ ໂອ້ຍ ຕົກເດືອນ 4 ເດືອນ 6 ມານີ້ ບໍ່ຫວາດບໍ່ໄຫວພີ່ນ້ອງເນາະ. ວັດເຊີນ ງານແຕ່ງຂຶ້ນບ້ານໃໝ່ ຫຼາຍຄູ່ຫຼາຍຄົນກະແຕ່ງການແຕ່ງງານ ສ້າງຄອບຄົວໃໝ່ເນາະພີ່ນ້ອງເນາະ. ໂດຍ ລຸງກະສອງສາມມື້ພຸ້ນເດ້ພີ່ນ້ອງເອີຍເນາະ ບໍ່ໄດ້ອັນວ່າລົງຄລິບໃຫ້ພີ່ໃຫ້ນ້ອງເບິ່ງ ອັນທີ່ຜ່ານມານີ້ກໍໄດ້ ງານແຕ່ງສອງມື້ຊ້ອນພີ່ນ້ອງເອີຍ. ປາໂທ້ ຂະໜາດວ່າບໍ່ແມ່ນບ້ານຕົວເອງເດ້ນີ້ ເພິ່ນເຊີນໄປງານແຕ່ງເຂົາເຈົ້າ. ຜູ້ໄດ້ໄປກໍໄດ້ໄປ ໝູ່ໃນທີມງານນີ້ເພິ່ນບໍ່ໄດ້ຮູ້ຈັກກະບໍ່ໄດ້ໄປ ຜູ້ຮູ້ຈັກເພິ່ນກໍໄດ້ໄປເນາະພີ່ນ້ອງເນາະ. ຄືລຸງມື້ນັ້ນກໍໄດ້ສອງຊອງ ເພິ່ນແຕ່ງການແຕ່ງງານ ພີ່ນ້ອງຄົນບ້ານສະກີ ແລະກໍບ້ານສະແລວນະ ທີ່ລຸງເຄີຍເຮັດເຮືອນເຮັດຊານຊ່ວຍເຫຼືອເພິ່ນນັ້ນແຫຼະ ແລ້ວເພິ່ນເຊີນໄປງານແຕ່ງເນາະພີ່ນ້ອງເນາະ. ກໍເລີຍໄດ້ໄປຜູກແຂນເພິ່ນເນາະພີ່ນ້ອງເນາະ. ແລ້ວມື້ນີ້ກໍນີ້ແຫຼະພີ່ນ້ອງເອີຍເນາະ ຊິມາຈ່າຍຄ່າຊ່າງ ໃຫ້ຊ່າງເພິ່ນ ເພິ່ນເຮັດຫ້ອງນ້ຳ ຄືຊິແລ້ວມື້ນີ້ລະ ຄິດວ່າເນາະພີ່ນ້ອງເນາະ. ທາງລຸງກໍບໍ່ໄດ້ເຂົ້າມາເບິ່ງເລີຍ ມື້ວານນີ້ຊ່ວງແລງໆ ກະເຂົ້າມາກະພາອັນວ່າສາວກົງມີໄປຫວຽດ ໄປເຕີມນ້ຳມັນລົດມໍເຕີໄຊຢູ່ຫວຽດແດ່ ແລ້ວກໍໄປຊື້ແນວກິນເນາະພີ່ນ້ອງເນາະ. ຢາກກິນກຸ້ງ ເງິນບໍ່ໄດ້ຫຼາຍດອກ ແຕ່ວ່າໄປຊື້ກຸ້ງມາສູ່ຫຼານໆກິນຄົນລະໂຕສອງໂຕ ພໍວາຍຢາກເນາະ. ເອົາ ພໍ້ກັນຍາມເຊົ້າໆ ພໍດີວ່າມາແຕ່ເຊົ້າແດ່. ມື້ນີ້ກະທາງລຸງເຮີມວ່າຊິໃຫ້ກົງມີເພິ່ນມາປັບດິນໝ່ອງທີ່ອັນຕັ້ງເຮືອນຕັ້ງຊານນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ວ່າຊິຈ້າງລົດແທັກເຕີມາປັບ ແຕ່ວ່າໃຫ້ກົງມີໂທໄປແລ້ວ ມື້ກີ້ນີ້ເພິ່ນບໍ່ວ່າງວ່າຊັ້ນວ່າ ລົດແທັກເຕີວ່າຊິມາປັບໜ້າດິນໃຫ້ນ້ອງ ທີ່ໝ່ອງທີ່ຕັ້ງເສົາເທຄານຫັ້ນແຫຼະ ພີ່ນ້ອງເນາະ. ອີ່ຫຼ້າເພິ່ນກໍໄດ້ຮັບການຊ່ວຍເຫຼືອ ວ່າຊິຕັ້ງເຮືອນໃຫ້ນ້ອງເພິ່ນ 12 ຕົ້ນ ເປັນເຮືອນດິນເນາະ ພີ່ນ້ອງເນາະ. ທັງນີ້ທັງນັ້ນເຮົາກໍຄ່ອຍເປັນຄ່ອຍໄປຫັ້ນແຫຼະເນາະ ພີ່ນ້ອງເນາະ. ແຕ່ວ່າທັງນີ້ທັງນັ້ນກໍທາງທີມງານປຶກສາທາງອ້າຍຊ່າງແຫຼເຮົາ ຍັງຄຸຍລາຄາກັນບໍ່ລົງໂຕຢູ່ວ່າເພິ່ນຊິເອົາເທົ່າໃດ ຕັ້ງເສົາເທຄານເນາະ ພີ່ນ້ອງເນາະ. ທັງນີ້ທັງນັ້ນເຮົາກໍຖ້າເບິ່ງນຳກັນວ່າຊິຕົກລົງລາຄາເທົ່າໃດກັນ. ແຕ່ວ່າບຸນສາລະວັນເພິ່ນໄປສັ່ງເສົາມາແລ້ວລະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງໄປ. ທາງອ້າຍຊ່າງເຮົາກໍຄືຊິໝໍ້ໃກ້ຊິແລ້ວເລີຍລະ ພີ່ນ້ອງເນາະ. ມື້ນີ້ຄືຊິ ຄຍການເຄຍງານ. ຢ້ຽມ ນີ້ລະພີ່ນ້ອງເອີຍເນາະ. ທາງອ້າຍລາວແກ້ໃຫ້ລະ ນີ້ກະ ທາງເພິ່ນ ເພິ່ນວ່າເຮັດໃຫ້ ແກ້ໃຫ້ໃໝ່. ງາມໆ ຖືວ່າຜ່ານເນາະພີ່ເນາະ. ໂດຍ ເອົາ ອ້າຍ M100 ໂດຍ ແລ້ວແນ່ເນາະມື້ນີ້ເນາະ. ໂດຍ ມື້ນີ້ໜ້າຈະແລ້ວພີ່ນ້ອງເອີຍ ຜ່ານຢູ່ດອກມື້ນີ້. ດຽວຄັນອັນແລ້ວແລ້ວກໍເອີ້ນນ້ອງແດ່ເດີ ເພາະວ່າຊິໄດ້ຈ່າຍເງິນອັນທີ່ເຫຼືອໃຫ້ເດີອ້າຍເດີ. ໂດຍ ໂດຍ ວ່າຊິເອົາລົດມາໄຖດິນປັບໝ່ອງຊິຕັ້ງເຮືອນສາວກອງມີ ບັດຍັງບໍ່ທັນໄດ້ມາຢູ່ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິວ່າງມາບໍ່ນີ້ ມື້ນີ້ກໍໄດ້ເນາະ. ອ້າຍ ຫຼ່ຽມເສົາໂຕນີ້ຈັບໃຫ້ນ້ອງໄດ້ບໍ່? ທາງນີ້ຈັບ ທາງນີ້ກໍຈັບ ຊະເປັນຫຍັງ? ສາມຫຼ່ຽມ ບໍ່ໄດ້ຖື ບໍ່ໄດ້ຖືມາບໍ່? ເອົາບໍ່ ຈັບໄປມັນກໍບໍ່ຢູ່ນະ. ບໍ່ຢູ່ບໍ່? ບໍ່ດົນມັນກໍຄວັກ ມາເສົາໂລມັນເດ້. ບໍ່ຄືເຮົາເທເອງ. ບໍ່ຄືເຮົາເທເອງບໍ່? ມັນມັນຕິ. ດົນມັນກໍຄວັກ ຈັບໄດ້ ມັນກໍບໍ່ທົນຄືເກົ່າ. ເວົ້າງ່າຍວ່າຈັບແລ້ວມັນຮອດເວລານີ້ມັນແຫ້ງແລ້ວມັນກໍຫຼົ່ນອີກຕິ. ຫຼົ່ນ. ໂອ້ ໂດຍ ໂດຍ. ນີ້ມັນແຫ້ງ. ມັນບໍ່ໄດ້ມີເຫຼັກມີລາບາດນີ້ ບໍ່ ໄຟຟ້າກໍມີເຈາະ. ແລ້ວແຕກ. ເອົາ ຄັນບໍ່ນັ້ນກໍບໍ່ເປັນຫຍັງຊັ້ນ ເພາະວ່າໄດ້ຢູ່ດອກເນາະ ໄດ້ຢູ່ດອກ ໄດ້ຢູ່ດອກ. ແຕ່ວ່າອ້າຍເພິ່ນ ຕອນແລກເພິ່ນໃຫ້ເຮັດນີ້ ອ້າຍລາວແກ້ໃຫ້ແລ້ວພີ່ນ້ອງເອີຍ ລາວແກ້ໝ່ອງນັ່ງ ໝ່ອງນັ່ງແກ້ຮຽບຮ້ອຍລະ ກໍໂອເຄລະ. ໂດຍ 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 ໄດ້ລະ ສ່ຳນີ້ໂອເຄລະ ມັນບໍ່ສູງປານໃດ ສ່ຳນີ້ກໍຖືວ່າ ແມ່ນ ເວລານັ້ນຜູ້ເຖົ້າເພິ່ນຂຶ້ນລຳບາກເນາະ ຖືວ່າຜ່ານນັ້ນລະ ມີແຕ່ວ່າຊິຊື້ຖັງນ້ຳມາຕັ້ງໄວ້ໃຫ້ນ້ອງອາບນ້ຳ. ເຮັດແບບນີ້ແຫຼະ ຢູ່ບ້ານກໍມີແຕ່ເຮັດແບບນີ້ແຫຼະຢູ່ບ້ານ ເພາະວ່າບາງຄົນເພິ່ນຢາກເຮັດແຍກ ອັນວ່າຫ້ອງອາບແດ່ ຫ້ອງຂີ້ແດ່ ໂອ້ຍ ມັນແຄບໂພດ ມັນບໍ່ຄັກປານໃດ. ອັນນີ້ນີ້ຄັກຢູ່ນີ້ນະ ຕັ້ງແລ້ວອາບນ້ຳຢູ່ນີ້ເນາະ ຖືວ່າຕາມນີ້ໄດ້ແຫຼະພີ່ນ້ອງເອີຍ. ຕົວນີ້ເພິ່ນໃຊ້ຢູ່ບໍ່ນະ? ໄດ້ລະ ໄດ້ລະ ໂອເຄລະ. ໂດຍ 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 ໄດ້ລະ ສ່ຳນີ້ລະ. ໂອ້ ເຮັດຫຍັງທາງນີ້ນະ? ໂອ້ ເອົາ ສະບາຍດີເດີ. ສະບາຍດີ. ໂດຍ ໄດ້ຍິນຂ່າວວ່າມີຂ່າວດີບໍ່? ຮະ? ບໍ່ຮູ້. ເອົາໃສ່ ທາງອາຈານລາວມາແຈ້ງວ່າແນວໃດຊະ? ວ່າແນວນັ້ນ ລາວມີແຕ່ລາວມາຖາມລາຄາຊື່ ມາຖາມລາຄາຊື່. ໂດຍ ໂອ້ ຄັນມາຖາມລາຄາຊື່ນີ້ບໍ່ແມ່ນລະ ເພິ່ນຕ້ອງມີແຫຼະ. ເນາະ ພີ່ນ້ອງເນາະ ມີແຕ່ວ່າໃຫ້ທາງອ້າຍເພິ່ນເກັບງານໃຫ້ແລ້ວກ່ອນ ຈັ່ງຊິມອບເງິນໃຫ້ທາງອ້າຍລາວເນາະ. ໂດຍ ໂອ້ ໄປຫາທາງກົງມີກ່ອນພີ່ນ້ອງເອີຍ. ໝ່ອງໃດເພິ່ນຊິຕັ້ງເຮືອນຕັ້ງຊານ ລຸງຍັງບໍ່ທັນໄປເບິ່ງຊ່ຳໃດນີ້ນະ. ສະບາຍດີເດີ. ໂດຍ ເອົາ ສະບາຍດີເດີແມ່ເດີ ສະບາຍດີເດີນາງເດີ. ໂດຍ ເອົາ ສະບາຍດີອ້າຍ. ສະບາຍດີ. ໃສ ອັນໝ່ອງໃດຊິຕັ້ງເຮືອນນະ? ພາໄປເບິ່ງໜ່ອຍກວ່າ. ດີໃຈເລີຍລູກເອີຍ. ດີໃຈ. ດີໃຈແຮງ. ໂອ້ ຈົນບໍ່ຫຼັບ. ແມ່ນບໍ່ນາງ? ແມ່ນແລ້ວເນາະ. ຄິດຢູ່ວ່າຊິເຮັດແນວໃດເນາະ ໃຫ້ເຮືອນມັນແລ້ວ. ເອົ້າ ມີເສົາແລ້ວ. ມັນກໍຄ່ອຍເປັນຄ່ອຍໄປຫັ້ນແຫຼະເວົ້າເນາະ. ໂດຍ. ຄ່ອຍໆໄປພີ່ນ້ອງເອີຍ. ອັນນີ້ນີ້ໃຊ້ໝ່ອງໃດອີ່ຫຼ້າເຮັດອັນມານັ້ນນະ? ດິນໂຕຮອດໝ່ອງໃດດິນໂຕນະ? ດິນເຮົາໝົດນີ້. ໂພນີ້ກໍແມ່ນເບິດບໍ່? ແມ່ນ. ໂພນີ້ກໍແມ່ນ. ກົກໝາກມີ້ນີ້ກໍເອົາອອກໄດ້ເນາະນາງເນາະ. ໂດຍ ເອົາ. ປັບລົງໄປຮອດພຸ້ນເລີຍເນາະ. ໂດຍ. ຕັດໂພນອອກຫຼາຍເຕີບໄດ໋ນີ້ນະ ແມ່ນບໍ່? ແມ່ນ. ຊິຕັ້ງໝ່ອງນີ້ບໍ່ນາງ? ແມ່ນບໍ່? ມັນຊິຕັ້ງໝ່ອງນີ້. ຮະ? ຊິປັບໄປຊິຕັ້ງໝ່ອງນີ້. ໂດຍ. ໂອ້ ເອົາໃຫ້ມັນໜ້າທາງ ໄກໜ້າທາງແດ່ໜ້ອຍໜຶ່ງເນາະ. ຕັ້ງໃຫ້ມັນເລີຍເສົາໄຟຟ້ານີ້ ໃຫ້ມັນເລີຍສາຍໄຟມາຝັ່ງນີ້. ໂດຍ. ເວລາເພິ່ນເຮັດທາງໃໝ່ແລ້ວ ຄັນວ່າມັນຍັງເລີຍສາຍໄຟຝັ່ງນັ້ນ ເພິ່ນຕ້ອງໃຫ້ເຮົາມ້າງໄດ໋. ມີແຕ່ວ່າຕັ້ງໃຫ້ຫຍັບເຂົ້າມາພີ້ເນາະ. ໂດຍ. ຈັກຕົ້ນກວ່າເສົານະ? 12. 12 ຕົ້ນ. ໂດຍ. ໝາຍຄວາມວ່າປັບອອກເບິດເລີຍ. ໂດຍ ປັບອອກແລ້ວ ໃຫ້ມັນພຽງໝ່ອງນີ້. ໃຫ້ມັນພຽງໝ່ອງນີ້. ໂດຍ. ໃຫ້ມັນສູງກວ່າທາງແດ່ເນາະ. ໃຫ້ມັນສູງກວ່າທາງແດ່. ຕົ້ນມະມ່ວງນີ້ກໍບໍ່ໄດ້ເອົາອອກແລ້ວຫວາ? ຈົ່ງແມ່ນໂຕນີ້ນະ. ໂດຍ ຈົ່ງໄວ້ກິນເນາະ. ໂດຍ. ດີໃຈແຮງບໍ່ເອີຍ? ດີໃຈແຮງເນາະ. ດີໃຈແຮງ. ເຄີຍຄິດຢູ່ບໍ່ວ່າຊິໄດ້? ບໍ່ເຄີຍຄິດຊ້ຳ. ບໍ່ເຄີຍຄິດຊ້ຳ. ໂດຍ ເອົາແລ້ວ ບັດນີ້ເດ ລົດມື້ໃດມາສຳລັບມານີ້ ເພິ່ນຊິມາປັບທີ່ມື້ໃດລົດ? ຍັງບໍ່ຮູ້ ຕິດຕໍ່ລາວຍັງບໍ່ໄດ້. ຕິດຕໍ່ຍັງບໍ່ໄດ້. ໂດຍ. ໂທຫາເພິ່ນລະ? ໂທຫາລະມື້ເຊົ້ານີ້ ພໍ່ໂທຫາ ຈັກເຂົາໄປໃສ ເຂົາບໍ່ໄດ້ຮັບສາຍ. ຜູ້ໜຶ່ງກໍບໍ່ໄດ້ເປີດຮອດເນັດ. ອັນວ່າກົກຂີ້ເຫຼັກນີ້ກໍດິນເຈົ້າບໍ່ນະ? ແມ່ນບໍ່? ແມ່ນ. ໂອ້ ຕັດອອກໄປນີ້. ຄາເສົາຫຼັກໄຟຟ້າຫັ້ນ. ຮອດເສົາຫຼັກໄຟຟ້າພຸ້ນ ດິນເຈົ້າຫັ້ນນະ? ໂດຍ. ໂອ້ ແລ້ວດິນນັ້ນວ່າທີ່ຊິມາ ອັນວ່າພອດທີ່ວ່າຊິອັນປູກກ້ວຍເດ້ຊະໜ້ອຍ? ກໍວ່າຊິເອົາລົດໂຕນີ້ແຫຼະ ແຕ່ເຂົາຍັງຄາວຽກຢູ່. ຄັນລາວມາເຮັດອັນນີ້ ລາວກໍຊິເວົ້າກັນເລີຍ. ເອົາມາເຮັດນີ້ແຫຼະ ຊິເວົ້າເລື່ອງນັ້ນເລີຍເນາະ. ໂດຍ. ເວົ້າງ່າຍກໍຄືທາງບ່າວບຸນສາລະວັນ ພີ່ນ້ອງເອີຍ ເພິ່ນໄດ້ຮັບງານຈາກຜູ້ໃຫຍ່ໃຈດີ ເພິ່ນຢາກຕັ້ງເສົາເທຄານ ຫຼືວ່າປັບທີ່ປັບທາງຫັ້ນແຫຼະ ຊື້ເສົາມາໃຫ້ຕົງມີ ເຮັດເຮືອນເຮັດຊານ ຄ່ອຍເຮັດໄປນັ້ນລະເນາະ. ໂດຍ. ໄດ້ສ່ຳໃດກໍເອົາສ່ຳນັ້ນເນາະນາງເນາະ. ໂດຍ. ຢ່າງໜ້ອຍໆເຮົາກໍມີເສົາຕັ້ງໄວ້ ແລ້ວກໍມື້ໜ້າຮົກໄປກໍຈັ່ງວ່າອີກ ໄມ້ຕອກຂອງຕາກໍມັນຊິຕາມມາລະຫວາ. ດຸໝັ່ນຄືເຈົ້ານີ້ ຄົນນັ້ນວ່າກະຕັນຍູຕໍ່ພໍ່ແມ່ ພີ່ນ້ອງເອີຍ ຊ່ອຍພໍ່ຊ່ອຍແມ່ເຮັດວຽກເຮັດງານ. ຜູ້ໃຫຍ່ເພິ່ນກໍມອງເຫັນວ່ານ້ອງຕັ້ງອົກຕັ້ງໃຈເຮັດຊ່ອຍພໍ່ແມ່ວຽກງານ. ຍາມມື້ເຊົ້າມານີ້ກໍຕື່ນແຕ່ຈັກໂມງລະ? ກໍຕື່ນແຕ່ຈັກໂມງແຕ່ລະມື້? 5 ໂມງເຄິ່ງ. ຕື່ນແຕ່ 5 ໂມງເຄິ່ງ. ຊຸມື້ໄດ້ບໍ່? ຊຸມື້ ບາງທີກໍ 6 ໂມງ. ມື້ກໍ 6 ໂມງ. ໂດຍ. ເອົາໝ່ອງນີ້ເລີຍ ພີ່ນ້ອງເອີຍເນາະ ເພິ່ນຕັດນີ້ມາ. ໂອ້ ຄັນເຮັດຮ້ານຄ້າຮ້ານຂາຍນີ້ຄັກໄດ໋ນີ້ເນາະ ເນາະ. ຄວາມຝັນນີ້ເກືອບເປັນຈິງໝົດເດ້ເນາະ ຄັນໄດ້ມານີ້ເນາະ. ໂດຍ. ເອົາງ່າຍໆວ່າຄັນເຮົາເຮັດນີ້ ພີ່ນ້ອງເອີຍ ເຮົາເກາະອອກໄປ ເກາະ ຄັນເຮົາມີເງິນແລ້ວ ເຮົາເກາະໄປໜ້າທາງ ເຮັດຮ້ານຄ້າ ຂາຍຫັ້ນຂາຍນີ້ ຂາຍແນວຢູ່ແນວກິນກໍໄດ້ ຫຼືວ່າຄັນມີຟືນມີໄຟກໍລົງໄວ້ໃນພາກໜ້າໄປ ມັນກໍຊິຈະເລີນຂຶ້ນ. ໂດຍ. ເນາະ. ໂດຍ. ທາງຫຼັງພຸ້ນກໍປູກຢາງນະນາງເດີ ປູກຢາງພາລານະ. ຄັນໂຕມີສວນຢາງນຳນີ້ ໂຕມີຮ້ານຄ້ານຳນີ້ ໂອ້ຍ ໂຕບໍ່ທຸກດອກຊາດນີ້ ຊ່ຳຊິກິນ. ເອົາອີ່ຫຼີ ແມ່ນດິນໂຕເບິດບໍ່ຊະນີ້ກະ? ນີ້ໂຕ ແຕ່ວ່າເພິ່ນບໍ່ທັນໄດ້ແບ່ງກັນ ພີ່ນ້ອງເອີຍ ດິນນ້ອງຢູ່ ແຕ່ວ່າເພິ່ນຍັງບໍ່ທັນໄດ້ແບ່ງ. ສ່ວນຫຼາຍທາງນີ້ລູກສາວຊະບໍ່ໄດ້ເດ້ ມີແຕ່ໄດ້ແຕ່ລູກຊາຍເດ້ ໄດ້ແຕ່ຈຸກຂີ້ເດ້ຫຼາຍໆ. ບໍ່ມີກໍໄດ້ຢູ່ບໍ່ເຮີ້ຍ? ໄດ້ບໍ່ລະ? ໄດ້. ໄດ້ຄືກັນເນາະ. ໂດຍ. ເວົ້າງ່າຍໆຄືໃຜດຸໃຜກະໝັ່ນກະໄດ້ ເວົ້າງ່າຍຊະພີ່ນ້ອງເອີຍ. ນ້ອງໄຊຫຼ້າວ່າຊິມາຈັບກ້ອງໃຫ້ ບິດຊຳມ້ອຍ ພີ່ນ້ອງເອີຍ ບິດຈີ່ຫຼີ. ໄດ້ຍິນວ່າມັນຖ້າເງິນເດືອນອອກກ່ອນ. ເງິນເດືອນໃດ? ເງິນເດືອນນະ ມັນເຝົ້າງານ. ເອີ ເງິນເດືອນເພິ່ນອອກແລ້ວເພິ່ນຊິ ອັນວ່າ ອັນນີ້ເພິ່ນວ່າເພິ່ນບໍ່ມີວຽກເຮັດ ຕາມນັ້ນແຫຼະເນາະ. ມີແຕ່ວ່າ ດຽວອັນວ່າຊ່ວງແລງໆ ພາໄປເບິ່ງເດີ ໝ່ອງສວນສະປອດ ພາໄປເບິ່ງວ່າມັນກວ້າງມັນຮອມສ່ຳໃດນັ້ນນະ. ໂດຍ. ແຕ່ວ່າອັນນີ້ນະ ຊິພານ້ອງເພິ່ນໄປເບິ່ງໝ່ອງສະປອດ ແຕ່ວ່າດິນ ພີ່ນ້ອງເອີຍ ຢູ່ພີ້ນີ້ກໍເອີ້ນວ່າຄືໄຖດິນຫັ້ນແຫຼະ ເວົ້າພາສາໄທກໍໄດ້ ປັບໜ້າດິນຫັ້ນແຫຼະ ແຕ່ວ່າຢູ່ພີ້ເພິ່ນເອີ້ນຟອດ. ຟອດນີ້ຄື ບໍ່ເຂົ້າໃຈວ່າຟອດນີ້ຄືຫຍັງ ພີ່ນ້ອງເອີຍ. ຟອດນີ້ຄືໄຖແມ່ນບໍ່ນາງ? ໂດຍ. ມີແຕ່ທາງນີ້ແຫຼະ ເຂົາເຈົ້າເອີ້ນຟອດ ຟອດ. ເພິ່ນຈະໃຫ້ເຂົາເຈົ້າມາປັບໜ້າດິນໃຫ້ ໃຫ້ມັນພຽງກັບທາງເລີຍນາງເດີ. ໃຫ້ເຂົາເຈົ້າໄຖລົງທາງເລີຍເດີ. ໂດຍ. ໃຫ້ໄຖລົງພຽງກັບທາງພຸ້ນເລີຍ. ເວລາເຮົາປັບນະ ໃຫ້ມັນພຽງກັບທາງເສັ້ນນັ້ນເລີຍ. ຕົ້ນກ້ວຍນີ້ເອົາອອກໝົດເລີຍ ແມ່ນບໍ່? ນີ້ລະ ພີ່ນ້ອງ ຕົ້ນກ້ວຍພວກນີ້ນີ້ເອົາອອກໝົດເລີຍ. ໃຫ້ຍ່າງໄປພຸ້ນໄປ ຍ່າງໄປຂ້າງໆໄປ. ເວລາຝົນຕົກມາ ນ້ຳໄຫຼມາທາງໃດນະ? ໄຫຼມາທາງນີ້ເນາະ? ໂດຍ. ໃຫ້ເຂົາເຈົ້າໄຖມາພີ້ເລີຍລະຫວາເນາະ? ໃຫ້ເຂົາເຈົ້າໄຖມາສຸດທາງໄປເລີຍ ໄຖມາໃຫ້ມັນສຸດພີ້ເລີຍ. ແຕ່ນ້ຳນະໄຫຼລົງມາພີ້ແມ່ນບໍ່ນະ? ໂດຍ. ລາວຊິມາເບິ່ງ. ອໍ ຕູ້ພໍ່ໂທມາວ່າ ອັນ ລົດນະ ເຂົາເຈົ້າໄປເຮັດຢູ່ບ້ານແກ້ງຈອງ. ໂດຍ. ແຕ່ມື້ອື່ນລາວຊິມາເບິ່ງພີ້. ໂດຍ. ໂດຍ ໃຫ້ເຂົາເຈົ້າໄຖມາພີ້ເລີຍແຫຼະເນາະນາງເນາະ. ໂດຍ. ໄຖມາພີ້ເລີຍ. ເຮືອນເພິ່ນຊິເຮັດກວ້າງເທົ່າໃດ ຍາວເທົ່າໃດ? ພະອາຈານເພິ່ນວ່າ ໂທມບອກວ່າເຮັດກວ້າງ 7 ແມັດ ຄວາມຍາວ 9 ແມັດ. ອໍ 7 ຄູນ 9. ໂດຍ 7 ຄູນ 9. ປາດ ກວ້າງບໍ່? ສຸດຍອດເລີຍແຫຼະນາງເອີຍ ໃຫຍ່ກວ່າເຮືອນຕະຈິງອີກນະ. ບໍ່ ເຮືອນຕະຈິງຄວາມກວ້າງ 8 ແມັດບໍ່? ເອີ. ແນ່ ອັນນີ້ 7 ຄູນ 9. ເອົ້າ 7 ຄູນ 9 ມັນກໍ ອັນນັ້ນມັນ 7 ຄູນ 8 ໜຶ່ງ ເຮືອນຕະຈິງນະ. ເຮືອນຕະຈິງອະ? ເອີ. 7 ຄູນ 8 ໃຊ່ວ່າ 12. ເອົາ ກໍຕໍ່ອອກມາ 3 ນີ້ອອກມານະ ເປັນ 12. ກໍເລີຍລວມທັງໝົດຫັ້ນ ຄວາມກວ້າງ ຄວາມຍາວເທົ່າໃດ? ຄວາມກວ້າງນະ 7 ແມັດ ຄວາມຍາວນະ 12 ແມັດ ເຮືອນຕະຈິງ. ເອີ ຕົວນີ້ 7 ຄູນ 9. ກໍເປັນໃຫຍ່ເລີຍນະ. ໃຫຍ່ ພະອາຈານເພິ່ນວ່າບໍ່ເອົາກວ້າງຫຼາຍ ເອົາພໍດີ ລູກຢູ່ຜູ້ດຽວ. ພະອາຈານວ່າບໍ່? ໂດຍ. ລູກເຈົ້ານະບໍ່? ໂດຍ ແຕ່ລູກວ່າແລ້ວແຕ່ພໍ່ ພໍ່ເຮັດສ່ຳໃດລູກເອົາສ່ຳນັ້ນ. ໂດຍ ພະອາຈານເພິ່ນດູໂຕນນ້ອງ ນ້ອງຂະຫຍັນພີ່ນ້ອງເອີຍ ນ້ອງເພິ່ນດຸໝັ່ນຂະຫຍັນ ເລີຍວ່າຢາກເຮັດເຮືອນໃຫ້ທາງອີ່ຫຼ້າເພິ່ນຢູ່. ໂດຍ. ເອີ ຕັ້ງໃຈໄວ້ ບໍ່ຢາກໄປຈາກ ໄກຈາກພໍ່ແມ່ກະສະບາຍແລ້ວ ກໍມີເອີຍ ບໍ່ໄດ້ໄປໄກດອກບັດນີ້ນະ. ໂອ້ຍ ຈະເປັນນາງຄັກເນາະ ນາງເນາະ. ໂຕນາງຍັງຄັກແນ່ແທ້ເດ ບອກ ດີໃຈຈົນວ່າຢູ່ບໍ່ເປັນແລ້ວ. ກິນເຂົ້າໄດ້ຢູ່ບໍ່ນາງ? ມື້ວານນີ້ບໍ່ໄດ້ກິນຮອດເຂົ້າ. ບໍ່ວ່ານ້ອຍ ເວົ້າອີ່ຫຼີ. ອ້າວ ກິນແຕ່ຕອນ 4 ໂມງ. ກິນພ້ອມກັນກັບລຸງນະ? ໂດຍ. ເອີ ກິນແຕ່ກຸ້ງຫັ້ນ ເຂົ້າບໍ່ໄດ້ກິນ. ໃຫ້ເພິ່ນໄຖອອກມາພີ້ເລີຍນາງເດີ. ໂດຍ. ໄຖຮອດໜ້າທາງ ໃຫ້ມັນສູງກວ່າໜ້າທາງໜ້ອຍໜຶ່ງ. ໄປຊະ ໄປພຸ້ນນະ ໄປ. ອໍ ຂະໜາດໃດພີ່ນ້ອງເອີຍ ມື້ນີ້ ອໍ ນີ້ຄື ເຊົ້າ ງາມຢູ່ເນາະ. ອໍ ຄືຂີ້ຫຼ້າຍ. ບໍ່ ໃສ່ເສື້ອລາຍຕັ້ງເຂົ້າກັບໂຕນີ້ນາງເອີຍ. ເວົ້າອີ່ຫຼີເລີຍ ນ້ອງບໍ່ບຸນເນາະ. ນ້ອງມີໃສ່ເສື້ອລາຍນີ້ຕັ້ງເຂົ້າກັບນ້ອງອີ່ຫຼີ ຂ້ອຍວ່ານະເນາະ. ແມ່ນ ເພາະວ່າລາວໃສ່ເສື້ອລາຍແບບລາວແຕ່ງໂຕຂຶ້ນເດ້. ແຕ່ງໂຕໃສ່ເສື້ອລາຍແບບວ່າຄືເດັກນ້ອຍຊີ້ນະ ພີ່ນ້ອງເອີຍ. ເດັກນ້ອຍ ເຖົ້າຊິຕາຍແລ້ວ. ກິນອັນນັ້ນ ຊື້ປາ. ປາເຊບໍ່? ປາເຊ. ປາເຊ. ເດມາ. ໃຜເຮັດມື້ນີ້ນະ? ແມ່ ຫຼືແມ່ເຮັດບໍ່? ໂດຍ. ບໍ່ຄົງມີ. ຕູ້ແມ່ນີ້ເຮົາເຄີຍຖ່າຍຄລິບແລ້ວບໍ່? ຢູ່ບ້ານຫຍັງວະ? ບ້ານຫຍັງວະ? ບ້ານຫົວເຫຼືອ. ແຕ່ກີ້ ແຕ່ກີ້ພຸ້ນນະ. ຈັກເດືອນແລ້ວ? ຫຼາຍປີ ສອງປີແລ້ວມັ້ງ. ໃຊ່ ເຮົາບໍ່ແມ່ນນະ. ບໍ່ແມ່ນ ແມ່ບໍ່ເຄີຍໄປໃສ. ແມ່ນບໍ່? ຄຳວ່າ ຄັນວ່າເປັນ ເປັນປີແລ້ວບໍ່? ປີໜຶ່ງບໍ່? ປະມານ. ກໍບໍ່ຮອດນະ. ເຮົາເຫັນຢູ່ຈຸເຂົາສຳພາດຫັ້ນ. ແຕ່ກີ້ບໍ່? ເຂົາໄປກັບ ໂຕແລ່ນ ໜີບໍ່? ໂຕແລ່ນໜີບໍ່? ບໍ່. ເຮົາໄປກັບແມ່ ເຮົາໄປເຮືອນເອື້ອຍນ້ອງ. ຢູ່ບ້ານໃດ? ຢູ່ບ້ານຫົວເຫຼືອ. ແຕ່ທາງເຂົາຈຸສຳພາດຫັ້ນ ເຂົາມາຊ່ວຍເຫຼືອຜູ້ອອກລູກບໍ່? ເກີດລູກ. ບໍ່ຕຽງ. ໂດຍ. ຈັກແລ້ວ. ເຮົາກໍໄປນຳກັນຫັ້ນແຫຼະ. ແຕ່ຜູ້ອອກລູກຫັ້ນແຫຼະ. ໄປກັບຄົນບ້ານສະແລວເດ້ ຜູ້ຍິງຜູ້ໜຶ່ງເດ້. ຊື່ວ່າສາວປ່າບໍ່? ລາວເອົາຜົວຢູ່ບ້ານສະແລວນະ. ແມ່ນ. ຜູ້ອອກລູກຫັ້ນເປັນເອື້ອຍຫຼືເປັນນ້ອງລາວ? ເປັນພີ່ນ້ອງລາວຫັ້ນແຫຼະ. ເຫັນຢູ່. ແມ່ນໂຕບໍ່ຕະກີ້ນະ ອັນຜູ້ດຳໆຫັ້ນນະ ອັນແລ່ນລົງຈາກລົດຈັກຫັ້ນນະ? ແມ່ນ. ນຳເຮົາຕະກີ້ນະ. ນຳ ຂີ່ລົດຂີ່ຄັນໃດ? ລົດນຳຊູກີເອົາໄປຫັ້ນໃດ. ແມ່ນ ແມ່ນເລີຍແຫຼະ. ແຕ່ລຸງບໍ່ໄດ້ຖ່າຍຕອນນັ້ນນະ ລຸງ ບໍ່ຕຽງເປັນຄົນຖ່າຍ. ຈຳບໍ່ຜິດ ບໍ່ຕຽງໄດ້ຖ່າຍນະ. ໃຊ່ ລຸງວ່າຮອດສອງສາມປີ ຍັງບໍ່ຮອດ. ບໍ່ນະ ປີປາຍນີ້ແຫຼະ ຮອດແລ້ວປີນະ. ຍັງນະ. ໂອ້ຍ ບໍ່ຍັງ ຍັງຈັ່ງໃດ ຮອດນະ ເຮົາວ່າ. ປະມານປີປາຍແລ້ວ. ດີແລ້ວເພິ່ນໄຖ. ໂອ້ ເສຍດາຍແຕ່ຕົ້ນກ້ວຍແລ້ວນາງເນາະ. ເສຍດາຍຕົ້ນກ້ວຍ ເສຍດາຍມັນເຮົາເດ້. ບໍ່ ມັນນະຍັງບໍ່ທັນຮອດປານໃດດອກ ມັນນະ. ມັນກໍບໍ່ຮອດປານໃດດອກ ມັນກໍຊິບໍ່ອັນນີ້ປານໃດດອກ ກໍຊິບໍ່ເບິດຫຼາຍດອກມັນນະ. ມີແຕ່ວ່າໄດ້ເທົ່າໃດກໍເອົາໄປເລື້ອຍໆເນາະນາງເນາະ. ໂດຍ. ບໍ່ໄດ້ວ່າຊິອັນນີ້ດອກພີ່ນ້ອງເອີຍ ຜູ້ໃດຢາກຊົດຢາກຊ່ອຍນ້ອງເພິ່ນກໍຍິນດີພີ່ນ້ອງເນາະ ເປັນສະພານບຸນໃຫ້. ບິດຊ້າຍບິດຂວາຢູ່ ຈັກເປັນຫຍັງ ດີໃຈແຮງເນາະ. ອ້າວ ກໍດີໃຈແລ້ວເນາະ. ເຂົ້າໃຈຢູ່ດອກວ່າດີໃຈຫັ້ນນະ. ກິນແລ້ວເຂົ້າເຊົ້ານະ? ຍັງ. ຍັງບໍ່? ແຕ່ບິດເຮົາບໍ່ເຊື່ອ ເຮົາບໍ່ຄິດເລີຍວ່າເຮົາຊິໄດ້ນັ້ນ ຄ່າເຊົ່າກໍຍັງບໍ່ໄດ້ຄິດນະ ຄິດໃຫ້ແລ້ວເຮືອນຄົວ. ບັດນີ້ເຮືອນຄົວກໍບໍ່ໄດ້ ກໍບໍ່ເປັນຫຍັງໄດ້ບັດນີ້ເນາະ. ໂດຍ ເວົ້າເລື່ອງເຮືອນຄົວກໍມີງົບປະມານຢູ່ເດ້ພີ່ນ້ອງເອີຍເນາະ ອັນວ່າລຸງໆກັນລ້ານປາຍ ນຳບ່າວບຸນກໍ 5 ລ້ານ 6 ລ້ານ 6 ລ້ານນີ້ແຫຼະ ນຳບ່າວບຸນກໍໄດ້. ມີແຕ່ວ່າໄມ້ຕອກຂອງຕາກໍຍັງບໍ່ທັນໄດ້ມີບໍ່ນະ? ມີຢູ່ບໍ່ໄມ້ນະ? ມີຢູ່ໄມ້ນະ. ໄມ້ນະມີແລ້ວ ຍັງເຫຼືອແຕ່ຄ່າສ້າງເນາະ ວ່າງ່າຍຊະ. ໂດຍ ຄັນຊື້ກໍບໍ່ຫຼາຍ. ຊື້ກໍບໍ່ຫຼາຍ. ໂອເຄ ຈະໄປກິນເຂົ້າກ່ອນ ກິນແລ້ວເຂົ້າ ກິນເຂົ້າກໍໄດ້ນັ່ງນີ້ ຈ່ອຍໄດ້ໜ້ອຍເອີຍ. ກ່ອນໄດ້ເຮືອນນະ ຈ່ອຍລົງ ລົງໄປແລ້ງແດ່ເຮີ້ຍ. ແທ້ ໄດ້ເຮືອນໃໝ່ມາ ບັດເປັນລົມເປັນແລ້ງມາ ບັດບໍ່ໄດ້ຢູ່ເຮືອນໃໝ່ນະ ຊິບອກໃຫ້ຫັ້ນ ກິນແນວໃດເຂົ້າ. ໂອເຄ ສະບາຍດີປ້າລຸງແດ່. ສະບາຍດີ. ອໍ ຂະໜາດເລີຍມື້ນີ້ວະ. ຂີ້ຮ້າຍ. ງາມຂະໜາດເລີຍມື້ນີ້ເນາະ. ຂີ້ຮ້າຍ. ງາມ ງາມກໍວ່າງາມຕິ. ເອົາ ໄປແລ້ວບ່າວບຸນ ໄປ. ກິນແລ້ວເຂົ້າເຊົ້ານະ? ຍັງບໍ່? ໂດຍ ສະບາຍດີເດີ. ນີ້ເດ້ເນາະ ອັນວ່າຊິໄຖເນາະ ໃຫ້ມັນສຸດທາງເລີຍເນາະ ບ່າວບຸນເນາະ ຂ້ອຍວ່າເນາະ. ປັບໃຫ້ມັນສຸດທາງເລີຍພີ່ນ້ອງເອີຍ. ໃຫ້ມັນພຽງກັບທາງເລີຍ. ໂອ້ ຄັນວ່າເຮັດເຮືອນໄດ້ນີ້ ພາຍພາກໜ້າໄປຕັ້ງຮ້ານຄ້າຮ້ານຂາຍນີ້ກໍຄັກຢູ່ເນາະ. ເໝາະຢູ່. ໂດຍ. ໃສ່ ແມ່ນ ເອົາຂອງເອົາຫຍັງມາຂາຍສົ່ງຂາຍຫຍັງກໍພໍໄດ້ກຳໄລຍ້ອນຢູ່ໄດ໋ພີ່ນ້ອງເອີຍ. ໄປແກ່ມາແຕ່ຫວຽດມາລົງນີ້ໃຫ້ ເອົາເວລາງານຕົງງານແຕ່ງໃຫ້ເຂົາເຈົ້າມາຊົງມາເຊັນກ່ອນ. ແມ່ນ ຈົບງານເຮົາກໍໄປເກັບເງິນບາດນີ້ເນາະ. ແມ່ນ. ຄັກໄດ໋ ໃຫ້ແຕ່ງ ເວລາເຂົາກິນງານຕົງງານແຕ່ງຊີ້ນະ ເຮົາກໍໃຫ້ເຂົາເຈົ້າເຊັນກ່ອນ. ໂດຍ. ຮອດເວລາມັນເຮົາກໍໄປເກັບເງິນ ງ່າຍນະ ໄງ ບໍ່ໄດ້ຍາກເລີຍລະ. ແມ່ນບໍ່ ຫົວການຄ້າເຮົາດີມັນກໍຢູ່ໄດ້. ທາງຫຼັງພີ້ກໍ ດິນຫຼາຍກໍປູກສວນຢາງພາລາບາດທີນີ້ນະ. ຄັກໂພດແຫຼະ. ຕໍ່ໄປຈະວ່າເປັນເຈ້ ຈັກຈະວ່າເຮົານີ້ ໄດ້ຍິນບໍ່ອຸ່ນ? ຜູ້ໃດຄົນເຮົາອະນາຄົດຂ້າງໜ້າ ຜູ້ແນມ ໂດຍ ເນາະ. ເສຍໃຈທີ່ສຸດຕອນນີ້ກໍຄືບໍ່ເປັນໜັງສື ບໍ່ເປັນໜັງສື ຕົວບໍ່ຮຽນ ແທ້ເນາະ. ເອົ້າ ມັນກໍຍັງບໍ່ໄດ້ສາຍເດ້ນາງເອີຍ. ຄັນວ່າອັນນີ້ຕັ້ງໃຈເອົາກໍພໍໄດ້ຢູ່ ສ່ຳຄ້າສ່ຳຂາຍຊື່ນະ ບໍ່ບຸນເນາະ. ສ່ຳຄ້າສ່ຳຂາຍກໍພໍໄດ້ຢູ່ ບໍ່ໄດ້ຍາກດອກ. ແມ່ນວ່າເຮົາພະຍາຍາມມາຮຽນເອົາຂຽນເອົາ. ຄົນເຮົາມັນບໍ່ໄດ້ຍາກດອກ ມັນໃຊ້ຄວາມນີ້ ເບິ່ງໂທລະສັບດຸໆ ແລ້ວກໍພະຍາຍາມຈຳເອົາ. ໂດຍ ເອົາ ເວົ້າວ່າຍາວຫຼາຍພີ່ນ້ອງເອີຍເນາະ. ດຽວນ້ອງຫິວເຂົ້າ ບໍ່ທັນໄດ້ກິນເຂົ້າຊ້ຳໄດ້ຫັ້ນນະ. ເອົາ ສຳລັບຄລິບນີ້ເນາະພີ່ນ້ອງ ລຸງຂອບຄຸນຫຼາຍໆ ຢູ່ດີມີແຮງນະພີ່ນ້ອງເອີຍ. ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງ ບາຍບາຍ ສະບາຍ.